ມື້ນີ້ຊິພາທຸກຄົນມາຫາເລາະເກັບດອກກະຈຽວຢູ່ແຄມນາ. ຫຼັງຈາກຝົນຕົກແລ້ວດອກກະຈຽວກໍອອກຫຼາຍໆ ພີ່ນ້ອງ. ຫວ່ານເຂົ້າໄປຫວ່ານເຂົ້າມາ ພັດຄ່ອຍເຫັນດອກກະຈຽວຢູ່ແຄມນາ ມີແຕ່ດອກງາມໆ ກະເລີຍເຂົ້າໄປຫາເລາະເກັບເອົາເລີຍຊະ. ຕາສະອອນແຮງ ມີແຕ່ດອກຈຸ້ມໆ ຍັງບໍ່ທັນແກ່. ຖອດເອົາແບບນີ້ເລີຍພີ່ນ້ອງ ໂດຍທີ່ບໍ່ຕ້ອງເອົາມີດຈີ້ມ ຫຼືວ່າເອົາສຽມຂຸດເອົາເລີຍ ເພາະວ່າດິນມັນອ່ອນ. ຖ້າດິນມັນແຂງ ເຮົາດຶງເອົາແບບນີ້ມັນກະຊິຂາດພີ່ນ້ອງ, ແຕ່ວ່າອັນນີ້ດິນມັນອ່ອນ ດຶງເອົາແບບນີ້ເລີຍ. ສະອອນຢູ່ ສະອອນວ່າງາມແຮງ ເຫັນແລ້ວຢາກເກັບ ແຕ່ວ່າບໍ່ມັກກິນປານໃດ. ດອກກະຈຽວສີແດງ ເພິ່ນວ່າມັນບໍ່ຄ່ອຍແຊບ ມັນຊິຫຶ່ນຊິຂິວກວ່າດອກກະຈຽວຂາວ. ແຕ່ຢູ່ນາພັດມີແຕ່ດອກກະຈຽວແດງພີ່ນ້ອງ, ດອກກະຈຽວຂາວບໍ່ຮູ້ຢູ່ທາງໃດ, ຂ້ອຍກໍບໍ່ເຄີຍໄປເກັບຈັກເທື່ອ. ເຄີຍແຕ່ເກັບດອກກະຈຽວຢູ່ຕາມແຄມໄຮ່ແຄມນານີ້ລະ, ບໍ່ເຄີຍໄປເກັບຢູ່ທາງອື່ນ. ດອກກະຈຽວຂາວກໍເຄີຍໄດ້ກິນຢູ່, ຄົນອື່ນໄປຫາມາລະເພິ່ນແບ່ງໃຫ້, ກໍບໍ່ຂິວບໍ່ຫຶ່ນແຮງຄືເພິ່ນວ່າ. ມື້ນີ້ກໍຊິເກັບເອົາບໍ່ຫຼາຍປານໃດ ດອກກະຈຽວແດງ, ຊິເອົາມາໜຶ້ງກິນລອງເບິ່ງ. ແຖວນີ້ເປັນໂຄກ ນາໂຄກ ບໍ່ແມ່ນນາຖາມ, ດອກກະຈຽວກໍເລີຍອອກຕາມປ່າທີ່ຍັງບໍ່ທັນໄດ້ເຮັດໄຮ່ນາໃສ່. ບາງດອກກໍຈົນວ່າບານລະ. ແຖວນີ້ກໍບໍ່ຄ່ອຍມີຄົນມາເກັບດອກ, ສ່ວນຫຼາຍເຂົາເຈົ້າໄປເກັບດອກກະຈຽວ ເຂົາເຈົ້າຈະຂຶ້ນໄປເກັບຢູ່ໂຄກໃຫຍ່ເລີຍ. ປ້າ ຖອດເອົາແບບນີ້ ຖອດມ່ວນແຮງພີ່ນ້ອງ. ດອກກະຈຽວຂ້ອຍກໍຊິໄດ້ປະມານນີ້ລະ, ເກັບບັກດົນໆ ຫາກໍໄດ້ໜ້ອຍດຽວ. ມົວເມົາແຕ່ຖ່າຍຄລິບຢູ່ ດອກກະຈຽວພັດຫາກໍໄດ້ໜ້ອຍດຽວ, ແລ້ວກໍຊິຫາເລາະເກັບຕື່ມອີກຕໍ່ໄປ. ໄດ້ສ່ຳນີ້ຂ້ອຍກໍຄືຊິກິນບໍ່ໝົດດອກ, ຢ່າງກິນຫຼາຍກໍປະມານຫ້າຫົກດອກເທົ່ານັ້ນແຫຼະ. ອັນແນວເພິ່ນບໍ່ມັກກິນເນາະ, ຂອງກິນກໍຂຶ້ນກັບຜູ້ມັກ. ຜູ້ເພິ່ນມັກເພິ່ນກໍຊິບອກວ່າເອົາໄປໜຶ້ງຈ້ຳແຈ່ວປາແດກ ແຊບສຸດຍອດເລີຍເດີ. ມີໃຜມັກກິນແດ່ຈ້າພີ່ນ້ອງ ດອກກະຈຽວ? ໜຶ່ງດອກ ສອງດອກ.